ແຖວນີ້ແມ່ນວັງຫຼວງພີ່ນ້ອງ ມາຮອດແລ້ວເນາະ ບໍລິເວນຂອງວັງຫຼວງນີ້. ຈັກໜ່ອຍຊິພາເລາະເບິ່ງ ພາເລາະໄປເລາະໄປແຫຼະເນາະ. ອັນນີ້ເອົາກ້ອງໜ້າຖ່າຍພີ່ນ້ອງ ບໍ່ຢາກງາມປານໃດ ຂີ້ຮ້າຍແດ່ຈັກໜ່ອຍ ເພາະວ່າມັນຕອບກັບແສງເດີ. ວັງຫຼວງພີ່ນ້ອງ ເຂົ້າມາເບິ່ງແລ້ວ ໄຊສີລາ ໄປຍ່າງໄປນຳກັນພີ່ນ້ອງ ຄົນຫຼາຍມື້ນີ້. ມີແຕ່ຄົນຕ່າງປະເທດ ບໍ່ຈັກພາສາກໍໄດ້ ບໍ່ຮູ້ພາສາ. ເອົາເທົ່ານີ້ກ່ອນພີ່ນ້ອງ. ບັດນີ້ເຮົາຈະພາເບິ່ງກ່ອນເນາະ. ອັນນີ້ແມ່ນບໍລິເວນຂອງວັງຫຼວງຂອງພະເຈົ້າ ຢູ່ນີ້ລະເນາະ. ຢູ່ໃສເພິ່ນວ່າ ໂອ້ຍ ຢູ່ກຸງເທບພີ່ນ້ອງເອີຍ ຢູ່ປະເທດໄທເນາະ. ເປັນຈັ່ງໃດກໍຕາມເນາະພີ່ນ້ອງເນາະ ໂອ້ຍ ຂໍໂທດຂໍອະໄພເດີ ໃນການຖ່າຍທຳສະເພາະໃນມື້ນີ້ ໃນວັນນີ້ເນາະ. ແດດກະແດດກະດໍ້ພີ່ນ້ອງ ແດດ ແສງສະຫວ່າງກະບໍ່ພໍ ແສງສະຫວ່າງກະເຫຼືອ ສະເພາະໃນການຖ່າຍທຳຫັ້ນນະ. ເອົາກ້ອງໜ້າກະບໍ່ໄດ້ ເອົາກ້ອງຫຼັງກະບໍ່ໄດ້ ພໍໄດ້ແຕ່ສ່ຳນີ້ແຫຼະພີ່ນ້ອງ. ເອົາ ກະຂໍຂອບອົກຂອບໃຈເນາະ ຜູ້ທີ່ເຂົ້າມາເບິ່ງມາຊົມຢູ່ໃນນີ້ກະດີ ກະຖືວ່າລາວຫາໄດ້ສ່ຳນີ້ພີ່ນ້ອງ ກະຖືວ່າດີແລ້ວເນາະ ຂໍຂອບອົກຂອບໃຈ. ຕອນນີ້ແມ່ນບ່ອນເຮົາຊື້ຕົ໋ວ ຫຼືວ່າຊື້ປີ້ເຮືອ ແລ້ວມາລໍຖ້າຢູ່ນີ້ເນາະ. ຈັກໜ່ອຍເຮືອມາ ພວກເຮົາກໍແມ່ນໄດ້ລົງເຮືອ. ຕອນນີ້ພວກນັກທ່ອງທ່ຽວກຳລັງເດີນເຂົ້າມາ. ນີ້ແມ່ນບ່ອນທ່າເຮືອເນາະ ທ່າເຮືອບ່ອນຫໍພະແກ້ວເດີພີ່ນ້ອງເດີ ຫຼືວ່າວັດພະແກ້ວເນາະ. ໄດ້ມາທ່າຢູ່ນີ້ລະ. ອັນນີ້ແມ່ນເຮືອນີ້ກຳລັງມາ ມາຈອດເອົາຄົນລົງຢູ່ນີ້ ລົງມາວັດພະແກ້ວ ຫຼືວ່າມາຫໍພະແກ້ວເນາະ. ທາງນີ້ແມ່ນທາງລົງ ທາງນັ້ນແມ່ນທາງຂຶ້ນ. ຕອນນີ້ກຳລັງມາລໍຖ້າ ລໍຖ້າເຮືອເນາະ ກຳລັງລໍຖ້າລົງເຮືອພວກນັກທ່ອງທ່ຽວ. ອັນນີ້ແມ່ນທ່າເຮືອ. ຕອນນີ້ມາແລ້ວ ມາແລ້ວ ເຮືອມາແລ້ວ. ລົງເຮືອກັນເດີບັດນີ້ພີ່ນ້ອງເອີຍ. ມາແລ້ວ ມາແລ້ວ. ອ້າວ ໂຕ 17 ມາ ໂຕ 17 ມາ. ເຮືອມາຮອດແລ້ວ ເຮືອມາຮອດແລ້ວ ໄປກ່ອນເດີ. ຕອນນີ້ແມ່ນຂຶ້ນມາອາບແດດຢູ່ຫຼັງເຮືອກ່ອນເດີ ພຸ້ນແຫຼະເນາະ. ໂອ້ໂທ້ ໄປກ່ອນ ໄປກ່ອນພີ່ນ້ອງ ເດີນຕໍ່. ຕອນນີ້ມາຮອດວັດສາລົນແລ້ວພີ່ນ້ອງ. ອັນນີ້ພາລ່ອງເຮືອ ລ່ອງຕາມນ້ຳຕາມໃນ. ໂອ້ ສາຍລົມພັດດີ ລົມເຢັນເຢັນ. ໄປ ບາດນີ້ລົງ ບາດນີ້ໄປແວ່ວັດອະລຸນກ່ອນພີ່ນ້ອງ ຈັກໜ່ອຍ. Please stand by at the exit.